ສະບາຍດີ ແລະ ສະຫວັດດີພີ່ນ້ອງຄົນລາວຊາວຝັ່ງໄທ. ມື້ນີ້ຂ້າພະເຈົ້າຊິພາທຸກຄົນມາທ່ຽວຊົມພະລານຫີນທີ່ເຂດບ້ານພູໄຊ ເມືອງພູວົງ ແຂວງອັດຕະປື. ພະລານຫີນແຫ່ງນີ້ຫ່າງຈາກບ້ານພູໄຊປະມານ 21 ກິໂລແມັດ ແລະ ຫ່າງຈາກຕາດຕະກອກປະມານ 13 ກິໂລແມັດ. ເປັນສະຖານທີ່ທ່ອງທ່ຽວແຫ່ງໃໝ່ຂອງບ້ານພູໄຊທີ່ກຳລັງໄດ້ຖ່າຍພາບໃນວັນນີ້. ໃນຂະນະນີ້ ຂ້າພະເຈົ້າກຳລັງຍ່າງ ແລະ ຂຶ້ນຄອຍພະລານຫີນແຫ່ງນີ້ ເພື່ອໄປຊົມວິວຢູ່ເທິງ. ຄວາມສວຍງາມສ່ຳໃດ ຄັກສ່ຳໃດ ເຮົາໄປເບິ່ງນຳກັນ. ສະຖານທີ່ແຫ່ງນີ້ ຕາມຜູ້ເຖົ້າຜູ້ແກ່ທີ່ເລົ່າຕໍ່ກັນມາວ່າ ສະໄໝກ່ອນນີ້ເປັນສະຖານທີ່ຂອງການປະຕິວັດ ສະໄໝສົງຄາມໂລກຄັ້ງທີສອງ ເປັນບ່ອນປະຈຳການ ການປະທະຂອງການໂຈມຕີລະຫວ່າງກອງທັບລາວກັບສັດຕູທີ່ກຳລັງບຸກລຸກໃນເຂດດິນແດນແຫ່ງນີ້ ໃນສະໄໝສົງຄາມໂລກຄັ້ງທີສອງ. ພີ່ນ້ອງຄົນລາວຊາວຝັ່ງໄທທີ່ກຳລັງໄດ້ເຫັນພາບນີ້ ຖ້າຢາກມາທ່ຽວ ມາທ່ຽວໄດ້ເດີ ທີ່ເຂດບ້ານພູໄຊ ເປັນສະຖານທີ່ແຫ່ງໃໝ່ທີ່ກຳລັງໄດ້ສຳຫຼວດໃນຄັ້ງນີ້ ຢູ່ທີ່ບ້ານພູໄຊ ເປັນບ່ອນສະຖານທີ່ທ່ອງທ່ຽວທີ່ສວຍສົດງົດງາມ ຕາມທິວທັດທຳມະຊາດຂອງພູຜາປ່າໄມ້ ແລະ ບ້ານເມືອງ. ສຸດທ້າຍນີ້ ຂໍກຳລັງໃຈຈາກທຸກຄົນໃຫ້ກົດໄລ ກົດແຊ ກົດກະດິ່ງແຈ້ງເຕືອນ ເພື່ອຈະໄດ້ຮັບຄລິບໃໝ່ໆໃນພາກຕໍ່ໄປ. ຂໍຂອບໃຈ.